Đa char ui noi a chu a đah nghiệt. A mơn ŏk ĕk ŏk ĕk tơ nô lòi. ກໍທັກທາຍສະບາຍດີພໍ່ແມ່ພີ່ນ້ອງ ແລະ FC ທຸກໆຄົນທີ່ຢູ່ຝັ່ງໄທ ແລະ ຝັ່ງລາວເດີ. ມື້ນີ້ກະຄົມພາພີ່ນ້ອງມາເບິ່ງພາບບັນຍາກາດໃນໝູ່ບ້ານນີ້ນະ ເຂດຊົນນະບົດພີ່ນ້ອງ ເປັນຊົນເຜົ່າປະໂກະນະ. ຈະເປັນພາບບັນຍາກາດໃນຕອນແລງເດີທຸກຄົນ ຫຼືວ່າຕອນເຢັນນະ. ຢູ່ເຂດຊົນນະບົດ ຢູ່ເຂດເມືອງສະໝວຍ ບໍ່ແມ່ນເດີເມືອງສະໝວຍ ເມືອງອີ່ຫຍັງວະ ເມືອງຕາໂອ້ຍ. ໂອ້ ເວົ້າບໍ່ຢາກຖືກປານໃດແຫຼະທຸກຄົນ. ຢູ່ເມືອງຕາໂອ້ຍເດີທຸກຄົນ. ເພາະວ່າພາບບັນຍາກາດກໍຊິໜາວໆແດ່ ໜາວເດ້ຢູ່ນີ້ນະ. ຢູ່ສາລະວັນນີ້ຮ້ອນ ແຕ່ວ່າຢູ່ນີ້ໜາວທຸກຄົນເນາະ. ຕາໂອ້ຍສະໝວຍນີ້ໜາວເນາະ. ແລ້ວກໍພາບບັນຍາກາດເຂດຊົນນະບົດໃນຍາມຕອນແລງ ໄປນຳກັນເລີຍ. ກໍເດັກໆເຂົາມາຫຼິ້ນເນາະ ມາຟິງໄຟເປັນຈຸ່ມເປັນຈຸ່ມ ແລ້ວກໍມີຄົນຂາຍເຄື່ອງ ຊື້ນູນເພິ່ນແດ່ນະ ພໍໄດ້ມີເງິນ. ນີ້ມັນ ອັນນີ້ກໍສະກາຍ ຊື່ສະກາຍເດີອັນນີ້ ອັນນີ້ນະ ຊື່ສະກາຍນີ້. ນີ້ມັນແຄ່ ອໍ ທຸກຄົນ ອັນນີ້ຈະເປັນເຄື່ອງເພິ່ນມາຂາຍໃນພາບບັນຍາກາດຕອນແລງໆເດີທຸກຄົນ. ນີ້ໃນໝູ່ບ້ານ ຕອນແລງໆນີ້ກໍສາມາດມາອຸດໜູນເພິ່ນໄດ້ເດີເນາະ. ອັນນີ້ກໍຊາວບ້ານເພິ່ນນະ ມາເລືອກນະ ບໍ່ວ່າແຕ່ເດັກນ້ອຍຜູ້ໃຫຍ່ເນາະ. ໂອ້ ເປັນຊຸດທີ່ໜ້າຮັກ ໜ້າຮັກ. ພາບບັນຍາກາດກໍຍາມໜາວນີ້ ມືດຄຶ້ມເລີຍນີ້ ທ້ອງຟ້າອາກາດເຮົານະ. ຕອນນີ້ນີ້ຕ້ອງການນີ້ໄດ໋ ຄວາມອົບອຸ່ນໄດ໋ເນາະ. ງຽດ ແຫ່ງອຸ່ນຫຼາຍນີ້ແຫຼະນະທຸກຄົນ. ຟິງໄຟກ່ອນ ໜາວບໍ່ໄຫວ ບໍ່ໄຫວ. ເຂດສະໝວຍຕາໂອ້ຍນີ້ນະ ຫຼືວ່າຕາໂອ້ຍສະໝວຍນີ້ໜາວ ໜາວ ໜາວ. ແຕ່ວ່າທາງເຂດສາລະວັນ ເຂດອັດຕະປືພຸ້ນຮ້ອນໄດ໋. ແຕ່ວ່າເຂດນີ້ກໍສຸດຍອດນີ້ ຕ້ອງການ ຕ້ອງການໄຟນີ້ເດີທຸກຄົນ. ນີ້ພາບບັນຍາກາດຕອນແລງໆນະ. ໂອ້ ເດັກນີ້ເບິ່ງນີ້ ອ້ອມຮອບບ່າວຄົມເລີຍນີ້. FC ບ່າວຄົມ ຊົນເຜົ່າກະໂດ. ເຜົ່າກະໂດກັບປະໂກະກໍບໍ່ແຕກຕ່າງກັນຫຍັງນະເນາະ. ນີ້ພາບບັນຍາກາດໃນຕອນແລງນີ້ນີ້. ໂອ້ໂຫ ເຮົາເບິ່ງອັນເຂດອ້ອມຮອບເມືອງໝູ່ບ້ານເຮົາເດີທຸກຄົນ. ໂອ້ ມີສວນເພິ່ນເດ້ນະ. ເອົາແຫຼະ ອ້ອມຕົວນີ້ແລ້ວ ແລ້ວກໍຍັງອ້ອມອີກຢູ່ໃນນີ້ທຸກຄົນເນາະ. ຊິມີສວນນ້ອຍອີກນະ ຕົວນັ້ນນະ. ໂອ້ ຍັງມີສວນລູກອີກ ຕົວນີ້ສວນໃຫຍ່. ໂອ້ ຄົນເກັບຟືນນີ້ທຸກຄົນເອີຍເນາະ. ອໍ ຟືນໄວ້ໜ້ອຍ ເພິ່ນເກັບເພື່ອເອົາໄວ້ດັງນະ. ເມີຢູ່ຕະຈ່າເອີຍ ເລີ ງຽດເລີ ແຮງອຸຍ ຈົນເສຍນະເລີຍຢູ່ແຮງກັນເນາະ. ແຕ່ນະ ໂອ້ຍ ຄົນເຂົາເຈົ້າກຳລັງຟິງໄຟ ສາມຄົນ ສີ່ຄົນນະ ກັບແອນ້ອຍນີ້. ໂອ້ໂຫ ກວ່າຢູ່ຈິຈາກວ່າ ຢູ່. ໂອ້ ເຮົາກຳລັງຖາມວ່າກິນເຂົ້າໝົດແລ້ວວະ? ຍັງເດ້ ຍັງບໍ່ທັນກິນນະ. ໄດ້ຫຍັງລະຂອງກິນ? ໂອ້ ຍັງບໍ່ມີຂອງກິນນະຕອນນີ້ນະ ເປັນຕອນແລງ. ອາເມີນອອກແອກອອກແອກແຕ່ນອນລອຍເນາະທຸກຄົນ. ອັນນ່າ ເພາະວ່າຍາມນີ້ກໍຍາມ ແມ່ນຕົງຍາມຮ້ອນ ຍາມນີ້ກໍເປັນຍາມໜາວເດີ. ເຫັນບໍ່ ລົມ ທຸກຄົນໄດ້ຍິນເນາະ. ແທ້ຈິງກໍຈະເປັນເດືອນ 4 ນະ. ມື້ນີ້ກໍຈະເປັນມື້ວັນທີ 1 ເຫຼີ? ມື້ນີ້ຈະເປັນມື້ວັນທີ 1 ນະທຸກຄົນ ເດືອນ 4 ວັນທີ 1. ກໍຊິໜາວ ຍັງໜາວເຊີຍຢູ່ຕາໂອ້ຍສະໝວຍນີ້. ໂອ້ໂຫ ນີ້ທຸກຄົນ ຍາມແລງໆ ເພິ່ນຟິງໄຟເດີ. ເນາະ ຢູ່ແຮງໂອ້ຍ ເລີ ລະແບດ ຕອນເກ ອິຣງຽດມາຫ້ອຍ ເອົາມາໄລ່ມາມະເນາະແວງ. ເບິ່ງຊິຢອກເດັກນີ້ ຕົວມາດົງຫຍ້າ ຕົວມາ ຕົວມາດົງຫຍ້ານັງ. ເຮົາກຳລັງຖາມເພິ່ນວ່າຢູ່ໃສເຮືອນນະ ເພິ່ນວ່າຢູ່ລຸ່ມພຸ້ນ ເຮືອນເຂົານະ. ເດັກໆເຂົາ ໂອ້ໂຫ ເຮືອນແຕ່ລະຫຼັງນີ້ ແຕ່ລະຫຼັງນີ້ເພິ່ນຊິສານອີ່ຫຍັງເກາະ ຕາໜ່າງໃນນີ້ນະ ຫຼືວ່າຮົ້ວສວນບໍ ກັນຂະໂມຍ ເພາະວ່າໂຈນລັກລົດຫຼາຍນະພີ່ນ້ອງ. ຄວາມປອດໄພເຮົາກ່ອນນະ. ນີ້ ທາງຕົວນີ້ເພິ່ນຖອກໃໝ່ນະເນາະ ເຫັນບໍ່? ເປັນຫີນເພິ່ນປູໄປຈຳໝູ່ບ້ານເພິ່ນເລີຍ. ແທ້ຈິງມີເສົາໄຟຟ້າ ແຕ່ວ່າຍັງບໍ່ທັນໄດ້ມີນະ. ໝູ່ບ້ານເຂົາເຈົ້າກະໝູ່ບ້ານໃຫຍ່ ຫາກະຍ້າຍອອກມາໃໝ່ໆ ແຕ່ພຸ້ນພີ່ນ້ອງ ແຕ່ບ້ານລັບແລພຸ້ນນະ. ແລ້ວກະຍ້າຍອອກມາຂ້າງນອກນີ້ນະທຸກຄົນ. ໂອ້ໂຫ ໝູ່ບ້ານຫຼາຍຫຼັງຄອບຄົວເຕີບນະ ຈະເປັນໝູ່ບ້ານທີ່ໄມ້ໄຜ່ເພິ່ນເຮັດເນາະ ແລ້ວກະມີໝູ່ເຮືອນທີ່ວ່າແບບໃຫຍ່ໆ ສູງໆ ຢູ່ ເຮືອນໄມ້ອີ່ຫຍັງງາມໆ ກໍມີ ຍັງມີຢູ່ທຸກຄົນ. ຕຸມາບໍ່ຮຳເດີ ຢ່າບໍ່ຮຳເດີມາ ກວ່າໂຈ້ຢູ່. ເຮືອນນ້ອງອັນນີ້ຢູ່ໃສ? ເຈາະກະແຫວ່ງດິດຸງເນາະ. ເຮືອນນ້ອງເພິ່ນກໍຢູ່ນີ້ຈ້ະ. ເຮົາຫຍອກເພິ່ນວ່າເບິ່ງຊິນຳຮອດເຮືອນ ເພິ່ນຢ້ານລະ ບໍ່ແມ່ນຢ້ານອັນອື່ນນະ ເພິ່ນອາຍນະ. ຈະເປັນຜູ້ສາວປະມານນີ້ ອ້ອມຮອບໃນຕອນແລງ ໝູ່ບ້ານເຮົາ. ແຈດຈົນເຍາະ ຈົນເຍາະແຮງ ອຸ້ຍ ຍາຕາຈ້າ. ເອົາຫັ້ນໂນກຳແບະ ກິນເລີຍ. ໂອ້ ເປັນຄອກ ຄອກແບ້ເພິ່ນ ຄິດວ່າຄອກອັນໄກ່ພີ່ນ້ອງ ບໍ່ແມ່ນ. ແຈດຢູ່ດອກຊະ ອຸ້ຍ ໂນ ອາຈຸ ອາດະ ງຽດ ງຽດດອກ ມາໄກຊະແຮງ ອຸ້ຍ ລັງໂຍຫຼາຍ ຈົນຕາຈ້າ. ໂອ້ ອາຈອກໂຣຮະ ໂທຍອັນ ກໍຕາຍາວ ບໍ່ເລີຊັ້ນ. ຂອບໃຈ ຂອບໃຈ ເປີດແລ້ວມາ. ໂອ້ໂຫ ເຮົາກໍມາເບິ່ງເນາະ ເພິ່ນກຳລັງຜິງໄຟຢູ່ທຸກຄົນເນາະ. ຈະເປັນພາບບັນຍາກາດຕອນເຢັນນະທຸກຄົນ. ແຕ່ລະຄອບຄົວເຮືອນກໍຍາມແລງໆນີ້ກໍຜິງໄຟເຮັດກິນນະ. ເພາະຍາມ ຄືວ່າແຫຼະ ຍາມນີ້ກໍຍັງໜາວເຊີຍ. ປີນີ້ຄືວ່າແປກແຮງວ່າ ລະເລີນກັນກຸມານໂນນະ ປືດເລີດດິງງຽດ ກົດປືດເລີດດິງງຽດ. ວ່າເລກມັນແນບບໍ່ອາໂຕະເລີ ເລີ ມັນແນບກໍໄດ້ກຸກກຸກ ກໍງຽດເລີ. ອາງະ ສະມຸຍແຮຕິແຮງກະຕິກ ບໍ່ ທາງກະແບລແຮບຸບໍ່ຕະໂລຍ ໂດຍ ແຍະຕິຕາລ ແຍະຢູ່ ແຍະຕິຕາລ ນາຍຈັງເອີຍ ຄັນປວກນາຍຈັງ ກິເລີ ໃຈເລີ ຢ່າງນັ້ນ ແຕ່ແຮກິເບິ່ງກິ ອັນເຢີກິເຢີ ກິມັນຢົລ ກອງເດືອນ 5 ເດ້ນະຈັງ. ໂອ້ໂຫ ພີ່ນ້ອງ ເຮົາກຳລັງເວົ້າເປັນພາສາດຽວກັນນະ ໂກໂກະກັບໂກໂດນະ. ໂອ້ ພີ່ນ້ອງເພິ່ນກະໃກ້ຊິຕຽມຈຸດໄຮ່ເນາະ ເຮັດສວນ ແຕ່ວ່າທາງບ້ານເຮົາກຳລັງເຮັດ ກຳລັງຖາງ ຍັງບໍ່ທັນແລ້ວເດີພີ່ນ້ອງ. ໂດຍສະເພາະເຮືອນຄົມກໍຍັງບໍ່ທັນແລ້ວ ຄອບຄົວຄົມກໍຍັງເຮັດສວນຢູ່ ຍັງບໍ່ແລ້ວນະຄັບ. ກໍເລີຍມີໂອກາດໄດ້ມາຫຼິ້ນ ໄດ້ມາທ່ຽວ ກາງແຮໂຕ່ງ ວ່າພາສາແຮເອີ້ນວ່າ ບຸບລະນະ. ເວລາວ່າງບຸບລະ ແມ່ນກະດົກ ເພາະວ່າວີຕະນະວັດ ບຸບລະຕະດຸງໝູ ເອີຍ ເອີຍ ແລະ ວີເວລາເລື່ອງພີ່ນ້ອງ ຄືເຮົາເວົ້າພາສາເຮົາເນາະ ເຮົາມີພີ່ນ້ອງຢູ່ນີ້ ແລ້ວກໍມາຫຼິ້ນມາທ່ຽວ ແລ້ວກໍເລີຍມີໂອກາດໄດ້ອອກອາກາດໃຫ້ FC ໄດ້ເຫັນນະ ວິຖີຊີວິດຂອງຊົນນະບົດໃນໝູ່ບ້ານເຮົາເນາະທຸກຄົນ. ໃນວິດີໂອນີ້ກໍບໍ່ມີຫຍັງຫຼາຍເດີ ກໍພາ FC ທຸກຄົນມາທ່ຽວມາຊົມພາບບັນຍາກາດຍາມແລງໆ ເຂດຊົນນະບົດ ຫຼືວ່າຊົນເຜົ່າປະໂກະ ຊົນເຜົ່າກະໂດເຮົານະພີ່ນ້ອງ. ໄປ ເຮົາຊິໄປອີກເດີ. ເອົາເລີໄວ້ ງຽດເລີ ເອີຍ ຕາເລີປຸມປຸບກາງລາວເລີຍ ຮັບເຕີ ງຽດ. ໂອ້ ເຮືອນກໍຫຼາຍຫຼັງເລີຍ ຕິດໆກັນນະ ລຽນກັນຈັ່ງຊີ້ນະທຸກຄົນ. ນີ້ຈະເປັນລວດລາຍທີ່ວ່າເຮືອນເຂົາຊິມີການປ່ຽນແປງໃໝ່ ອັບເດດໃໝ່ໆ ຊິເປັນເຮືອນສູງນະ. ເຂດຊົນນະບົດສ່ວນຫຼາຍເຮົາກໍຈະໄດ້ເຫັນແບບເຂົາເຈົ້າໃສ່ຕໍໝໍ້ສູງໆ ຈັ່ງຊີ້ເດີທຸກຄົນ ສ່ວນມາກນະທຸກຄົນ ເຂົາເຈົ້າຊິໃສ່ແນວນີ້. ແລ້ວກໍສ່ວນນ້ອຍໆນີ້ກໍຈະເປັນເຮືອນຄົວເຮັດກິນເນາະ ເຮັດຢູ່ຄົວກິນນະ. ໃນໂຕນີ້ກໍຈະເປັນເຮືອນທີ່ວ່າເພິ່ນນອນ ຫຼືວ່າແຂກຄົນເພິ່ນມາແລ້ວກໍມານອນເຮືອນນີ້ນະ. ໂຕນີ້ກໍບ່ອນເພິ່ນເຮັດກິນກໍຢູ່ໄດ້ເນາະ ນອນໄດ້ຢູ່. ຄືວ່າເດ້ ໜາວແຮງ. ສະຫງຽດ ສະຫງຽດກໍລຳເປີຍເດີ ຫງຽດເອີຍ. ເອີ ແຮງຕຸຍອຸຍ ໂອ້ ຈົນແຮງອຸຍ. ນີ້ນະທຸກຄົນ ໂອ້ ເຮືອນເຂົາເຈົ້າແບບລວດລາຍສີມືເນາະ ເຮືອນແບບໄມ້ໄຜ່ຄືວ່າແຫຼະ. ໂອ້ໂຫ ຕິດກັນໄດ໋ນີ້ ໜ້າຈະເປັນພີ່ນ້ອງ ຫຼືວ່າແອມມາຈ່າຍກັນເນາະ. ໂອ້ ຂ້ອຍອ່ານບໍ່ຜິດເລີຍເນາະ. ຖ້າວ່າເຂດຊົນນະບົດເຂົາເຈົ້າເຮັດເຮືອນແບບຕິດໆກັນຈັ່ງຊີ້ ກໍຖືວ່າເປັນອ້າຍເປັນນ້ອງ ຢູ່ຄຽງຄູ່ກັນໄປນຳກັນຈັ່ງຊີ້ລະ. ນີ້ເຂົາເຈົ້າກຳລັງຟິງຟອກຟິງໄຟຢູ່ເນາະ. ໂອ້ໂຫ ໄປທາງໃດກໍເຈີແຕ່ຄົນຟິງໄຟນະ ຍາມນີ້ນະທຸກຄົນ. ແຕ່ວ່າເຂດໃນ ບໍ່ແມ່ນໃນເມືອງ ກໍໃນເມືອງກໍ ໂອ້ຍ ກໍຍັງໜາວຄືເກົ່າ ແຕ່ວ່າເຂດແຂວງ ເຂດແຂວງສາລະວັນກໍຊິຮ້ອນໄດ໋. ຕະໝໍອ້າຍເລີຍໂຮມເປາະ ໂດຍ ຮັບຈ້າງ ຮັບຈ້າງ ງາສຸນກ້ວຍແຕ່ສາລະວັນ ຕະກະລຶມ ກະລຶມ ເອົາມາປະຕະ ມັງກິຕະດຸງ. ໂອ້ໂຫ ຜົວເຂົາເຈົ້າໄປຮັບຈ້າງຢູ່ເມືອງກະລຶມແລ້ວທຸກຄົນເນາະ. ເຮົາຄິດວ່າເຂົາເຈົ້າຊິໄປຮັບຈ້າງຢູ່ສວນກ້ວຍ ເພາະວ່າຄົມກໍເຄີຍໄປຮັບຈ້າງນະ ເຄີຍໄປເຮັດສວນກ້ວຍຈີນຢູ່ແຂວງສາລະວັນ. ແຕ່ວ່າຕອນນີ້ກໍຜົວຂອງເຂົາເຈົ້າກໍໄປຮັບຈ້າງຢູ່ກະລຶມ ໄປເຮັດເຮືອນນະ. ເຮີ້ຍ ເຮືອນເຮົາກໍຊິປະມານນີ້ນະ ແຕ່ລະຫຼັງ ແຕ່ລະຫຼັງຄາ ໝູ່ບ້ານເຂດຊົນນະບົດໃນຍາມຄ່ຳໆ ມືດໆ ຍາມເຢັນໆ ຈັ່ງຊີ້ ຍາມກາງຄືນ ຍາມຕອນແລງນີ້ ປະມານນີ້ລະ. ຖືວ່າໝູ່ບ້ານນີ້ເພິ່ນກະຍ້າຍແບບໃໝ່ໆແດ່ນະຈັກໜ້ອຍ ແລ້ວກະຫຼາຍຮ້ອຍຫຼັງແດ່ຈັກໜ້ອຍນະ. ແຕ່ວ່າມັນມີຫຼາຍຄອບຄົວເດ້ ເຂົາຢູ່ລຽນຕິດກັນເລີຍ ຈະແບບອີກຊົນນະບົດແບບໜຶ່ງນະພີ່ນ້ອງເດີ FC ເອີຍ. ນີ້ລະທ່ານຜູ້ຊົມ ຫາເບິ່ງຍາກອີກໄດ໋ ພາບບັນຍາກາດແນວນີ້ນະ. ເຮືອນຊານກໍລຽບດີເລີຍ. ກໍສ່ວນຫຼາຍອາຊີບຂອງຊາວບ້ານເພິ່ນກໍຊິເຮັດສວນ ເຮັດສວນມັນຕົ້ນ ຕາມທີ່ຮູ້ໄດ້ຂໍ້ມູນໃນຊາວບ້ານເຮົາ. ກໍຄືວ່າແຫຼະ ຍາມນີ້ເຂົາບໍ່ຢາກອອກຈາກເຮືອນ ບໍ່ຢາກອອກຈາກເຮືອນປານໃດນະ ຍາມໜາວນະທຸກຄົນ. ຖ້າທຸກຄົນກໍຊິເຫັນຢູ່ໃນກ້ອງເນາະ ຢູ່ແບບມຸມສູງ ມຸມຍາວ ມຸມໄກພຸ້ນພີ່ນ້ອງ ກໍຊິມືດໆນີ້ ຄືຝົນຊິຕົກແດ່ກໍບໍ່ແນ່ນະ. ໂອ້ ທາງເພິ່ນເກດໃໝ່ນີ້ ຄັກເວີຍ ຈະເປັນເສັ້ນທາງທີ່ອອກເຂົ້າສູ່ທາງດຳເລີຍນີ້ເນາະ. ໜ້າຈະເປັນຈົກເອງບໍ່? ເພິ່ນເກດໃໝ່ນະ. ໂອ້ ຕັນຊິນັ່ງຄືຕັນໂດ ເຢີອຽລດອເລີ ເຢີເບີມຕັນເນາະ. ນີ້ທຸກຄົນ ບ່ອນຊາວບ້ານເພິ່ນເອົານ້ຳນະ ຈະເປັນນ້ຳບາດານ. ເຊັ່ນຕຸເດີ ແວລອີຫຍາມາ ປູນ້ຳປວນ. ໂອ້ ປວນຕຸ ຈະເປັນບ່ອນເພິ່ນເອົານ້ຳ ມັນມີສີ່ບ່ອນເດີທ່ານຜູ້ຊົມ. ອັນນີ້ກໍຈະມີອີກຈຸໜຶ່ງ ແຕ່ວ່າອີກອັນນ່າ ຍັງມີຫຼາຍຈຸນະ ເຂົາເຈົ້າວ່າທາງນີ້ແຫຼະ ກະຈັດກະຈາຍໄປ ແຕ່ຄົມໄປຄືບໍ່ເຫັນວ່າທາງໃດບໍ່ເດ້. ເນາະ ໂອ້ໂຫ ໝູ່ບ້ານທີ່ຕິດກັບພູສູງທາງພຸ້ນເລີຍນະທ່ານຜູ້ຊົມ. ນີ້. ຕໍ່ຄິວໄດ້ເອົານີ້. ແກ ໂອ້ ໃສ່ກະຕຸກນ້ອຍໆ ຈັ່ງຊີ້ນະ ຊາວບ້ານເຮົາ. ນີ້ເປັນພາບໜ້າຮັກເດັກໆ ນະທຸກຄົນ. ໂອ້ໂຫ ໂປມເອົາ ໂປມເອົາເນາະ. ນີ້ວ່າຕ່ອຍມາເລະໃຄກໍໄມ່ ອັນແຫຼະງ່າຍໆ. ເພິ່ນໂປມເອົາ ໂປມເອົາເນາະ ແລ້ວກະເອົາກະຕຸກນ້ຳມັນໃສ່ ປະມານນີ້ແຫຼະ. ໄປອ້ອມຮອບອີກທຸກຄົນ. ໄປທາງໃດບໍ່ໄດ້ບາດນີ້ ຊິຊວນ ຊິພາ FC ໄປທ່ຽວ ໄປຊົມພາບບັນຍາກາດໃນຍາມແລງໆ ເຢັນໆ ໃນໝູ່ບ້ານເຮົາ. ໜ້າຈະລອງໄປດູທາງນີ້ນະທຸກຄົນ. ຊິມີຫຼາຍໂຊນນະ. ເຂົ້າໄປທາງນີ້ ໝູ່ບ້ານເຂົາເຈົ້າມັນກວ້າງນະທຸກຄົນ. ໂອ້ ເຮືອນຫຼັງນີ້ກຳລັງໄດ້ຍິນແອນ້ອຍເພິ່ນໄຫ້. ມາ ຣະຍະຕະຈາ ກະວັດ ເສັ້ນທາງທີ່ວ່າເພິ່ນເກດເນາະ ເມື່ອກີ້ນີ້. ໂອ້ ພຸ້ນ ອອກມາທາງນີ້ນະ. ໂອ້ໂຫ ໂອ້ ບ້ານນີ້ກໍໜ້າຈະຫຼາຍຄອບຄົວ ໜ້າຈະໄດ້ຢູ່ປະມານ 100 ຫຼື 200 ບໍ່ ຄືວ່າຫຼາຍແທ້. ໂອ້ໂຫ ໝູ່ບ້ານເຮົາ ເຈ້ ຈົນເຢັນໆ ບໍ່ຫອມເດີ. ກິນເລີຍ ຢູ່ເຕົາເຮົາເຮີ ຈົນເຕົາເຮົາ. ຍາມແລງເພິ່ນເຮັດກິນ ເຕົາຈາດເຮົາມາ. ແລ້ວມາ ບໍ່ກັນນະຕະເຕົາຈາດ ຍົນງິມາເຕົາຈາດ ຮະໄວກຣວງແຫລະໃຫ້ກິນກະ. ເນາະທຸກຄົນ ເພິ່ນກຳລັງຊິເຮັດກິນເນາະ ຊິເປັນບ່ອນນະ ເພິ່ນກຳລັງຊິລວກບໍ ຫຼືວ່າຕຳແຈ່ວບໍ ກໍວ່າກັນໄປ. ໂອ້ ນ້ອງເພິ່ນກຳລັງຊິກຽມໄປອາບນ້ຳນະ ນີ້ ຍາມແລງໆ. ຕ່າງປະເທດສຸດ. ໂອ້ ເພິ່ນໜຶ້ງເຂົ້າຢູ່ ກຳລັງໜຶ້ງເຂົ້າເນາະ ຢູ່ໃນເພິ່ນນະທຸກຄົນ. ຊິເຫັນດີຢູ່ບໍ່? ແຈ້ງຢູ່ທ່ານຜູ້ຊົມ. ນີ້ເຮືອນຫຼັງນີ້ ໜ້າຈະຢູ່ຫຼາຍຄົນ. ເຊນະຍະອັດຕະ ເອົາບໍ່ເນາະ ເຊນະ ໂບນປວນນະ ແປດຄົນ ແປດຄົນ. ໂອ້ໂຫ ຢູ່ນຳກັນດ້ວຍກັນຢູ່ໃນນີ້ນະ ປະມານແປດຄົນເດ້ທຸກຄົນນະ. ຈະເປັນເຮົາເຫັນເຮືອນນີ້ຄື ຄົມເວົ້າເດີພີ່ນ້ອງ ຈະເປັນເຮືອນເຮົາກໍສ່ວນຫຼາຍກໍຊິໃສ່ແບບຍ້ອງຫີນອັນນີ້ນະ. ເຮືອນແບບຊົນເຜົ່າເຮົາເລີຍນະທຸກຄົນນະ ນີ້. ໂອ້ໂຫ ບາງຄົນກໍຊິສົງໄສເວລາພາຍຸເຮັດ ພາຍຸແຮງໆ ກໍບໍ່ເປັນຫຍັງນະທຸກຄົນ ປອດໄພເດ້ນະ ເພາະມັນມີຫຼາຍເສົາຕິດໆກັນເລີຍນະໂຕນີ້. ໂອ້ໂຫ ນະ ເປັນເຮືອນແບບສະໄຕຂອງຊົນເຜົ່າເຮົາ. ນີ້ ຜູ້ຊາຍເຂົາຄືບໍ່ເຫັນຫວາ? ງຽດເດີ ງຽດເລີຍ. ງຽດແປວ່າໜາວເດີ ທາງບ້ານເຮົານີ້ ເວົ້າເປັນພາສາທ້ອງຖິ່ນເຮົານະທຸກຄົນ. ເບິ່ງ ຊິຍ່າງອ້ອມຮອບໃນບ້ານເຮົາກ່ອນ ເພາະວ່າບ້ານນີ້ກໍແຊບບໍ່ ແວລຍາ ບົນ ບາໂກລຳ ເຊຄອບຄົວແວລຍາ ບົນນະ ບາໂກລຳ 200. ໂອ້ ເຂົາເຈົ້າບໍ່ຮູ້ເນາະ. ເອົາ ຍ່າງໄປເລື້ອຍໆ. ໂອ້ ເພິ່ນມີອ່າງທີ່ເຮົາເຫັນ ເຂົາເຈົ້າກໍໜ້າຈະລ້ຽງປາດຸກບໍ່? ມາລະເຍົາຕາຈາແຕ່ເນາະ. ທາງນີ້ຄືວ່າຍາວໄປຈັ່ງຊີ້ເລີຍ. ຄືຊິມີສວນແຕ່ລະຄອບຄົວນະ ສວນນີ້ທີ່ເຮົາເຫັນນີ້ພີ່ນ້ອງນະ ສວນຂອງແຕ່ລະຄົນ ແຕ່ລະຄົນເລີຍນະ. ແຕ່ລະຄອບຄົວເລີຍ. ອ້ ບ່ອນເພິ່ນເກັບນ້ຳ ຫຼືວ່າເອົານ້ຳບ່ອນນີ້ອີກບ່ອນໜຶ່ງ ແຕ່ວ່າບ່ອນທີ່ຄົມຊາຍເມື່ອກີ້ອີກອັນທີສອງ ແຕ່ນີ້ກໍເປັນໜຶ່ງ ສອງ ມັນຈະເປັນສາມ ສີ່ ຢູ່ລຸ່ມ. ໂອ້ ສີ່ບ່ອນເພິ່ນເອົານ້ຳເລີຍທຸກຄົນ. ບ່ອນຊາວບ້ານເພິ່ນເກັບ ຫຼືວ່າເອົານ້ຳ. ນີ້ບໍ່ໄດ້ຈິຈ່າບຸກເອີຍ ເປີດໄວ້ຮະ. ໂອ້ ເຮົາກຳລັງຖາມວ່າເຮັດຫຍັງກິນຕອນແລງ ເພິ່ນວ່າບໍ່ມີຫຍັງກິນ. ເອົ້າ ກໍວ່າກັນໄປທຸກຄົນ. ເຮົາເລາະອ້ອມຮອບໃນໝູ່ບ້ານເຮົາແລ້ວ ແສງເລີ່ມບໍ່ຢາກໄດ້ເລີຍທຸກຄົນນະ ເພາະວ່າມັນມືດແລ້ວຕອນນີ້. ເລີ່ມມືດເລີ່ມຄ່ຳແລ້ວ ເຮົາຕ້ອງແຂ່ງກັບເວລານະ ເພື່ອເອົາບັນຍາກາດໃຫ້ພີ່ນ້ອງໄດ້ຮັບຊົມນີ້. ໃນເຂດຊົນນະບົດບ້ານເຮົານີ້ປະມານນີ້ ກໍບໍ່ມີອະໄລມາກມາຍນະທຸກຄົນ. ໂອເຄນະທຸກຄົນ ຖ້າຫາກມັກຄລິບນີ້ກໍຢ່າລືມກົດໄລ ກົດແຊ ກົດ Subscribe ກົດຕິດຕາມຄລິບຂອງຄົມ ທກດ ເຮັດໃຫ້ຄົມມີກຳລັງໃຈໃນການທຳຄລິບຕໍ່ໆໄປເຂດຊົນນະບົດນະ ເພາະວ່າຄົມຍັງຈະມີຄລິບປ່ອຍໃນມື້ອື່ນເຊົ້າ ເພາະວ່າຄົມເຄີຍປ່ອຍຄລິບນີ້ມື້ອື່ນຕອນເຊົ້າ 6 ໂມງເດີທຸກຄົນ. ກະບາງຄລິບກໍໜ້າຈະປ່ອຍ 4 ໂມງ ຫຼື 5 ໂມງຕອນແລງ ຕອນເຢັນ ປະມານນີ້ເດີທຸກຄົນ. ເຮົາກໍຊິເລາະໄປເລີຍ ເລາະໃຫ້ມັນຈຳໂຊນພຸ້ນເລີຍນະ. ແສງເລີ່ມມືດໆແລ້ວທຸກຄົນ ກໍຕ້ອງຂໍໂທດຂໍອະໄພ. ເຮົາກໍແຂ່ງໃຫ້ມັນສຸດແຫຼະນີ້. ເຂົາເຈົ້າລ້ຽງງົວຫຼາຍເດີທຸກຄົນ ໃນນີ້. ທາງອ້ອມຮອບນີ້ເພິ່ນກໍຊິປູກຕົ້ນໄມ້ ບໍ່ແມ່ນຕົ້ນໄມ້ ອັນນັ້ນນະ ມັນຕົ້ນເນາະ. ໂອ້ໂຫ ເພິ່ນດຸດບັກງາມ ກວ້າງໆເລີຍນີ້. ເປັນເຮືອນແບບສະໄຕຊົນເຜົ່າ. ໂອ້ ຈົນຈຽວແຫ້ງອຸ້ຍ ຈົນແຫ້ງອຸ້ຍ. ຫງຽວເລື່ອງນີ້ໝໍດກະດໍ ແລ້ວບັນໂຮມ ໂອ້ຍ ໄຟ ໄຟ ເພິ່ນກຳລັງຜິງໄຟນະທຸກຄົນ. ອີ່ມາເຢີຈິໃຈເຢີ ເຮົາກຳລັງຖາມວ່າກິນເຂົ້າແລ້ວແລ້ວບໍ່ນີ້ ເພິ່ນວ່າແລ້ວແລ້ວນະ. ແລ້ວແລ້ວ. ເຢີຈິຈາກໍແປວ່າກິນເຂົ້າແລ້ວ ປະມານນີ້ນະທຸກຄົນ. ມື້ນີ້ກໍດີໃຈທີ່ວ່າໄດ້ມາຫຼິ້ນມາທ່ຽວໃນໝູ່ບ້ານເຮົາ ເຊັ່ນເຄີຍນະ. ເອົາມາຢ່າຕົງ ເຢາະກໍກ້ອຍ ເອົາອັນຕໍ່ມາ ເພາະວ່າເດັກເຂົາເຈົ້າຫຍອກກັນ ເພາະເຂົາເຈົ້າເຄີຍຮູ້ຈັກເຮົາ ແລ້ວກໍເຫັນກັນມາຫຼາຍເທື່ອນີ້. ນີ້ ເອົາມາເດີ ຈະເອົາມາເດີ ໂອເຄ. ເຮົາກຳລັງຖາມວ່າໄດ້ອີ່ຫຍັງກິນ ເພິ່ນວ່າຍັງບໍ່ມີຫຍັງວ່າ. ເອົ້າ ບໍ່ລາວາຍເກ. ສະຫງຽດ ສະຫງຽດ ຄືອະລາຍໄປເດີ. ມັນຈະມີອີກເພງຂອງຊົນເຜົ່າບຣູເຮົາ ທາງເຊໂປນເພິ່ນຮ້ອງ ສະຫງຽດ ສະຫງຽດ ຄືອະລາຍໄປເດີ ກໍແປວ່າໜາວ ໜາວ ຂ້ອຍບໍ່ອາບນ້ຳ. ເອີຍ ແຈັດເອີຍ ມາຢູ່ຕະຈາເບີ ເຮໂລ. ໂອ້ ໂອ້ຍ ແກຈອນເນາະ ເລີ ເລີໂຮມຕິກ້ວຍ. ໂອ້ ບໍ່ເຫັນຄົນວະ ເຂົາເຈົ້າຢູ່ໃນນະ. ໂອ້ ນ້ອງມານີ້ກໍວຽນເລີຍທຸກຄົນ ຄືວ່າຕຸ້ຍແທ້. ຍາມຄ່ຳນີ້ເພິ່ນເອົາແບ້ເຂົ້າຄອກເດີ. ໂອ້ໂຫ ກໍຊິມີສັດລ້ຽງ ກໍມີແບ້ ມີງົວນະ ທາງບ້ານເຮົາ ມີເປັດ ມີໄກ່ ເພິ່ນລ້ຽງ. ເອົາມາຢູ່ງ່ອຍ ຕົງລົງແຊເຕ ແຈ້ ນາຢູ່ກະເວາະຕົວດອກເລີຍ. ເພິ່ນຈົກນາໄດ້ຢູ່ລຸ່ມທຸກຄົນ ທຸກຄົນ. ຕ້ອງຂໍໂທດຂໍອະໄພນຳພີ່ນ້ອງຫຼາຍໆເດີ ທີ່ແສງມັນບໍ່ໄດ້ນີ້ ມັນມືດແລ້ວທຸກຄົນເອີຍ. ກໍດີເດ້ທຸກຄົນ ເຮົາກໍໄດ້ຮັບຊົມຕອນມືດໆແດ່ຈັກໜ້ອຍນະ. ນຳເກີຍກັນກິນໂລວ່າຊາກັນ ກິນໄປເດີ ອະໄລຕົງໄອ້ງ່ອຍດາ ບໍ່ແບບຄືເລີ ມັນກໍຈ້ຳ ມັນກໍຈ້ຳ ມັນກໍຈ້ຳເນຍ ກໍໄດ້ເລີຍ ນີ້ເດ ມາຊົມມາ ຈິງມາແວະຍາທາງກາງນີ້ ຈະມາເດໄກແຮກ ອັນນີ້ມັນເຕີໄຕ ດານແນວເດໄກແຕ່ລະຕີ ໄດ້ Kơ tha chưng la am kơ la ma kon nè, tơ ta la. Lư, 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 ni ko am mai la lư ko. ພາບບັນຍາກາດຕອນແລງ ເຮົາລົມກັນເປັນພາສາປະເກາະກັບປະໂດນະທຸກຄົນ. ລົມກັນໃນໝູ່ບ້ານນີ້ກໍເຂົ້າໃຈກັນຢູ່ນະ ກໍບໍ່ແຕກຕ່າງອີ່ຫຍັງມາກມາຍນະ. ຕ້ອງຂອບໃຈຫຼາຍໆ FC ທຸກຄົນທີ່ໄດ້ຮັບຊົມໃນພາບບັນຍາກາດ ຫຼືວ່າໃນວິດີໂອນີ້ນະທຸກຄົນ ໃນການເລາະຊົນນະບົດໃນໝູ່ບ້ານ ເຂດຊົນນະບົດໃນບ້ານນີ້ ກໍຂໍຈົບພຽງເທົ່ານີ້ເດີທຸກຄົນ. ຕ້ອງຂອບໃຈພີ່ນ້ອງຫຼາຍໆນະ ກໍຢ່າລືມກົດໄລ ກົດແຊ ກົດຕິດຕາມຄລິບຂອງຄົມຊົນເຜົ່າຄະໂດ ຊ່ອງຂອງຄົມນະ. ຂອບໃຈທຸກຄົນ. ເອົາ ຂໍກາບວ່າສະບາຍດີ ແລະ ຂອບໃຈເດີທຸກຄົນເດີ.